ຕໍ່ໄປຕັ້ງໃຈປະຕິບັດທຳເດີ ສະດຸສິທາ ນັ່ງສະມາທິ ແລ້ວກະໄປທ່ຽວອ້ອມຈັກກະວານນີ້ເລີຍ. ຮະ ບໍ່ແລ້ວ ເຮົານັ່ງລະນຶກໄປມັນກະຮອດເບິດເລີຍ. ຢາກໄປທ່ຽວໃສ? ເພື່ອນຳເປັນການຝຶກສະມາທິ ຈະເລີນອານາປານະສະຕິ ເປັນກິດທີ່ມະນຸດ ແລະ ເທວະດາເຮັດໄດ້ຍາກ. ໃຜເຮັດໄດ້ ຕັ້ງໃຈປະຕິບັດ ຜູ້ນັ້ນຈະໄດ້ບຸນຫຼາຍ ໄດ້ອານິສົງຫຼາຍ. ນັ່ງໄປ ຫາຍໃຈເຂົ້າ ຫາຍໃຈອອກໃຫ້ເປັນປົກກະຕິ. ບໍ່ໃຫ້ຄິດນຳອະດີດນະ ແລ້ວກະບໍ່ທັນເຫັນ ບໍ່ທັນເກີດຂຶ້ນ. ຕັ້ງຈິດຕັ້ງໃຈປະຕິບັດ ນັ່ງສະມາທິ ສົມກັບເຮົາຕັ້ງຈິດຕັ້ງໃຈອອກມາແຕ່ບ້ານແຕ່ເຮືອນ. ຕັ້ງໃຈເດີ ນັ່ງຕົວນິ່ງໆ. ຕອນນີ້ເຮົາຈະບໍ່ສົນກັບໝູ່ ເຮົາຈະບໍ່ເບິ່ງໝູ່ ເຮົາຈະບໍ່ລົບກວນໝູ່ ເຮົາຈະຕັ້ງຄົ້ນຄິດພິຈາລະນາຕາມເລື່ອງລາວຕ່າງໆ ທີ່ພະອາຈານຈະໄດ້ມີຄວາມໂສກເສົ້າໂສກາ. ເຮົາຈະຄິດເຖິງໃບໜ້າຂອງເພິ່ນ ລະນຶກເຖິງໃບໜ້າສອງຄົນນັ້ນ ທີ່ມີຄວາມສຳຄັນທີ່ສຸດຕໍ່ເຮົາ ໃຫ້ເກີດປະໂຫຍດສູງສຸດ. ອັນຍິ່ງໃຫຍ່ໃຫ້ກຳເນີດເກີດມະນຸດ ໂລກສົມມຸດນາມນິຍົມໄວ້ຄົມສັນ ເອີ້ນວ່າແມ່ແຕ່ທຳອິດທີ່ຕັ້ງຄັນ ເພາະເຫດທານໃຫ້ກຳເນີດເກີດລູກມາ. ເຮົາຢ່າງບໍລິສຸດໃຈ ຍາກທີ່ຈະຫາຜູ້ໃດສະເໝີເໝືອນທ່ານໄດ້ ແມ້ຊີວິດແມ່ກໍຍອມທີ່ຈະເສຍສະຫຼະເພື່ອເຮົາໄດ້. ແມ່ຮັກ ແລະ ຈິງໃຈຕໍ່ເຮົາ ຕາບເທົ່າຊີວິດແມ່ສິ້ນລົມຫາຍໃຈຕໍ່ແມ່ ແລະ ຈະບໍ່ປິດກັ້ນອາລົມແຫ່ງຄວາມສຳນຶກຜິດ. ບໍ່ແມ່ນເລື່ອງທີ່ໜ້າອັບອາຍທີ່ເຮົາຈະຮ້ອງໄຫ້ອອກມາ ອອກຈາກຄວາມສຳນຶກໃນຄວາມຜິດພາດນັ້ນ, ເພາະວ່າເຮົາຈະເປັນຍິງ ຫຼື ຊາຍ, ເຮົາທັງຫຼາຍກໍຕ່າງມີບາດແຜໃນຫົວໃຈ. ແມ່ຈະກຽມຜ້າອ້ອມລໍໄວ້, ກຽມມຸ້ງ, ກຽມໝອນ, ກຽມເຄື່ອງຫຼິ້ນ ໄປສ່ຽງ ເພື່ອໃຫ້ໄດ້ມາເຊິ່ງລູກອັນເປັນທີ່ຮັກ. ລູກໆທັງຫຼາຍອາດຈະເຄີຍໄດ້ຍິນຄຳວ່າ ຕາຍຄາທ້ອງ ເພິ່ນທະນົງ ວັນເກີດຊົງ ຊີບສັ້ນ ເລັກວັນຕາຍ. ອີກມຸມໜຶ່ງເຊິ່ງເຫງົາ ໜ້າເສົ້າແທ້, ຍິງແກ່ໆນັ່ງງ່ອຍ ແລະ ຄອຍອາຍ. ໂອ ວັນນັ້ນເປັນວັນອັນຕະລາຍ, ແມ່ຄົນຊາຍໂລຫິດແທບປິດຊົນ. ວັນເກີດລູກເກືອບຄ້າຍວັນຕາຍແມ່, ເຈັບທ້ອງແທ້ເທົ່າໃດບໍ່ໄດ້ຈົ່ມ, ຕ້ອງອຸ້ມທ້ອງກວ່າຈະຄອດລອດເປັນຄົນ, ເຕີບໂຕຈົນວັນນີ້ນີ້ເພາະໃຜ, ແມ່ເຈັບຈຽນຂາດໃຈໃນມື້ນັ້ນ. ກັບເປັນວັນລູກສະຫຼອງກັນຜ່ອງໃສ. ລູກພຽງໃດ ເພື່ອຊີວິດຂອງລູກແລ້ວ ແມ່ຍອມເສຍສະຫຼະໄດ້ທຸກຢ່າງ. ຈະມີລູກຈັກຄົນທີ່ຮູ້ເຊິ່ງ ແລະ ຄິດເຫັນຄວາມລຳບາກຂອງແມ່? ມີລູກຄົນໃດແດ່ທີ່ເຄີຍຖາມແມ່ວ່າ ແມ່ເອີຍ ແມ່ໜັກບໍ່? ແມ່ເອີຍ ແມ່ເມື່ອຍບໍ່? ແມ່ເອີຍ ແມ່ເຈັບບໍ່? ແມ່ເອີຍ ແມ່ທຸກບໍ່? ແມ່ມີຫຍັງໃຫ້ລູກຊ່ວຍບໍ່? ຄຳເວົ້າເຫຼົ່ານີ້ບໍ່ເຄີຍຫຼຸດອອກຈາກປາກລູກເລີຍ. ເຈັບບໍ່ລູກ? ໄຫວບໍ່ລູກ? ຕ້ອງການຫຍັງອີກບໍ່ລູກ? ທ່ານຈຶ່ງບອກວ່າ ບໍ່ມີນ້ຳນົມຊະນິດໃດທີ່ຈະຫວານ ອ້າງວ້າງດຽວດາຍຕາມລຳພັງ. ບາງຄົນພໍ່ແມ່ແກ່ຊະລາ ກໍລັງກຽດແມ່ ໄລ່ແມ່ໜີ. ລູກຄືຄວາມຫວັງ ຄືທຸກສິ່ງທຸກຢ່າງຂອງແມ່. ຄວາມສຸກຄວາມຈະເລີນຂອງລູກ ຄືສິ່ງທີ່ແມ່ປາດຖະໜາ ແລະ ເຝົ້າລໍຄອຍ. ເພາະລູກຄືເລືອດເນື້ອຂອງແມ່ ແມ່ເຝົ້າຖະໜອມຮັກສາ ເປັນດັ່ງແກ້ວຕາດວງໃຈ ຈະລ້ຽງລູກໃຫ້ເຂັ້ມແຂງ ດ້ວຍສອງມືຂອງແມ່ ທັງອ່ອນໂຍນ ທັງກາຍ ວາຈາ ໃຈ ເຕີບໂຕຂຶ້ນໄດ້ເປັນຄົນດີ. ເພື່ອລູກແລ້ວ ແມ່ຍ່ອມເຮັດໄດ້ທຸກຢ່າງ ແມ່ຍ່ອມທຸກ ເພື່ອໃຫ້ລູກສຸກສະບາຍ ແມ່ຍ່ອມຈ່ອຍຜອມ ເພື່ອໃຫ້ລູກ